ຖ້າວ່າໃຫ້ກຳນົດ 3 ເດືອນ. ເບິ່ງນີ້ ພັບໄວ້ນີ້ ເບິ່ງນີ້ ພັບໄວ້ນີ້ເດ້ ອອກມາ. ຜູ້ຊາຍ. ຕອນນັ້ນ ຕອນຫາເກີດ ຊັ່ງໄດ້ 2 ໂລ 4 ຂີດ ດຽວນີ້ກວ່າແລ້ວ ອັນນີ້ປະມານ 4 ໂລເນາະ. ເພິ່ນມີຮອງເທົ້ານະໃຫ້ກິນ ດຽວນີ້ ໂອ້ ມັນບໍ່ຄຳຫຍັງ. ກິນໝົດເລີຍແມ່ນບໍ່? ເປັນປັດ ຢາ. ໄຫ້ບໍ່ລຳໄຫ້ແມ່ນບໍ່? ບໍ່ລຳໄຫ້ ມາຕອນຄົນນ້ອຍ. ແທ້ ຮູ້ເວີຍຄັບ ແມ່ມັນໃຫ້ມັນອາບນ້ຳເຢັນນະ. ຕັກນ້ຳເຢັນໃຫ້ມັນອາບ. ຍັງຈະໄດ້ໄປປົວຕື່ມ. ນີ້ຕີນ ຍັງໄດ້ໄປວຽງອີກຢູ່ແມ່ນບໍ່? ແມ່ນ. ດາມໄວ້ເນາະ. ເຂົາວ່າໃຫ້ກຳນົດ 3 ເດືອນ. ເຂົາອອກມາຫຼິ້ນບຸນກ່ອນ. ເຂົາເບິ່ງ ກົດໄລ ເອີຍ ບຸນຄຳ ບຸນຄຳ ບຸນຄຳນຳສູ່. ໂອ້ ເກີດພັດອອກມາທາງຕີນ ພີ້ອອກມາທາງຫົວ ນະ. ອອກບໍ່ແມ່ນທາງເນາະ. ແມ່ນລະ ຕີນເບິ່ງນີ້ ພັບໄວ້ນີ້ ເບິ່ງນີ້ ພັບໄວ້ນີ້ເດ້ ອອກມາ. ສຳພໍ ຕີນ ແມ່ມັນນ້ຳແຕກຕົວນີ້ລະໄປ ປໍ ຮອດໜໍໝໍຄົນສະອາດ ເອົາເປັນຫຍັງ ຄືວ່າແມ່ມັນຮ້ອງ ຮ້ອງຊິອອກບໍ່ ຂໍອະນຸຍາດ ປຶດຊີ້ນ ມັນເຫັນຕີນສອງອັນນີ້ ມາເກາະກັນອັນນີ້ລະ. ກ້ອນນີ້ ກ້ອນ ແມ່ມັນຊິຕາຍ ຄ່ອຍໆເອົາມືໄປຈົກເຂົາຢູ່ໃນຫັ້ນ ດຶງອອກມາ. ເອົາ ແພດບໍ່ແມ່ນອອກຢູ່ໂຮງໝໍເນີ. ເອົາໄປມັນນັ້ນ ໄປອອກຢູ່ອັນພົນສະອາດ ໄປດຶງ ດຶງ ດຶງ ດຶງອອກມາຄານີ້ ໃຫ້ນ້ອງບັນດຳຈອດລົດ ລາວຈັບເບິ່ງນີ້ ຂ້ອຍຈັບເບິ່ງນີ້ ພາກັນດຶງ ດຶງ ດຶງອອກມາ. ບໍ່ທັນຮອດໂຮງໝໍຊ້ຳເນາະ. ໄປຕັດໃສ່ມືພົນສະອາດ. ກຶ້ນຈຳເບາະ ຈຳເບາະ. ຜູ້ຊາຍ. ໄດ້ເຍື່ອຍົງເນາະ. ຄູ່ບັກໃຫຍ່ໆເດ້ນະ. ຄັນໄດ້ເດືອນ ຜູ້ຂວ້າງກໍ ມາບັດນີ້ໄດ້ລູກຊາຍແລ້ວເນາະ ແມ່ນເນາະ. ລູກຊາຍບ່າວເຟືອງກັບສາວລີ ໄດ້ຈັກໂລ? ໂອ້ ຕອນນັ້ນ ຕອນຫາເກີດ ຊັ່ງໄດ້ 2 ໂລ 4 ຂີດ ດຽວນີ້ກວ່າແລ້ວ ອັນນີ້ປະມານ 4 ໂລເນາະ 4 ໂລບໍ່ຢູ່ລະຊັ້ນ. ໂອ້ ຜູ້ອ້ວນແລ້ວເດ້ເນາະ. ຮູ້ຄວາມໄປ ມື້ນັ້ນຂ້ອຍອອກໄປປ່າພຸ້ນ ໄປຫາຈູນີ້ນະ ນອນຄືນໜຶ່ງ ມັນບໍ່ຫຼັບກໍ ໄຫ້ບັດຄືນເລີຍ. ແມ່ມັນກໍບໍ່ໄດ້ຫຼັບ. ໄຫ້ຫາພໍ່ຕິ? ໄຫ້ຫາພໍ່. ຂ້ອຍມາຮອດ ແມ່ເອີຍ ແມ່ຫັ້ນເບິ່ງ ແມ່ວ່າ ໂອ້ ລູກເຈົ້ານີ້ ແມ່ບໍ່ຫຼັບເລີຍ ໄຫ້ໝົດຄືນ ບັດເຈົ້າມາຢູ່ລະບໍ່ໄຫ້. ລູກບ່າວເຟືອງກັບອັນສາວລີ ຫຼານນີ້ກໍໄດ້ ໃຫຍ່ແລ້ວ. ໂອ້ ເບິ່ງ ຜູ້ໃຫຍ່ຜູ້ຕຸ້ຍປຸກໆ ແຕ່ວ່າຕີນ ແຕ່ມັນເປັນຕາຊັງແທ້ເນາະ. ຕີນເປັນນີ້ຢູ່ ຕີນຍັງກຳລັງ ເປັນຕາຊັງ ພະຍາບານຢູ່ ຄົນນ້ອຍ. ຜູ້ໃຫຍ່ຜູ້ຕຸ້ຍ ຄືພໍ່ມັນ. ເອີຍ ກິນນົມເສີມເດີລະ ກິນນົມແມ່? ນົມແມ່. ກິນນົມແມ່ລະ ກິນນົມແມ່ແຫຼະດີ. ທຳອິດນົມແມ່ມັນບໍ່ມີ ເອົາຢູ່ນຳປຸ້ຍອາທິດໜຶ່ງ. ມາຮອດພີ້ຂ້ອຍຕົ້ມຢາເພິ່ນເມືອງເທົານະໃຫ້ກິນ ດຽວນີ້ ໂອ້ ມັນບໍ່ຄຳຫຍັງ. ກິນໝົດເລີຍບໍ່? ເປັນປັດ ຢາສູບບຸຍໆເລີຍ. ກິນຢາພື້ນເມືອງແລ້ວກໍກິນ ນ້ຳຕົ້ມນະໃຫ້ຕົ້ມອາບ ບໍ່ອາບເດ້ ອາບແຕ່ນ້ຳເຢັນເດ້. ອາບແຕ່ນ້ຳເຢັນ. ຕົ້ມອາບ ລາວບໍ່ຜິດບໍ່ຫຍັງນີ້. ບໍ່. ເປັນນຳລາວກິນຢາພື້ນເມືອງຫັ້ນຕິ. ແມ່ນ. ໂອ້ ຄຸຍໆ ອຸກປຸກ ຫຼັບເສີຍນະ ບໍ່ຕື່ນເນາະ. ເອີຍ ຕື່ນ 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 ມັນກໍໄຫ້ບໍ່? ໄຫ້ກໍໄຫ້ນັ້ນ. ໄຫ້ບໍ່ລຳໄຫ້ຫັ້ນບໍ່? ບໍ່ລຳໄຫ້. ມີແຕ່ບາງບາດເປັນຂີ້ມໄຫ້ ບາງບາດ. ຮູ້ຄວາມເນາະ. ໂອ້ ຮ້ອນເດ້ ໜ້າແດງຈຶ່ງຄື. ໂອ້ຍ ເອີຍ ຄັນຂາບໍ່ເປັນສະນັ້ນແທ້ ໂອ້ຍ ແມ່ນ ນັ້ນກໍນະ ຍັງໄວ ມີແຕ່ຂາມັນນີ້ນະ. ຫ້າວຂະໜາດແຫຼະ ຄັນຂາບໍ່ເປັນສະນັ້ນ ມີແຕ່ຂາ. ຈັກຈະໄດ້ບໍ່ໄດ້ ເຂົາວ່າໄດ້ ທ່ານໝໍວ່າຈະໄດ້ ໄດ້ຫວາ. ເຮົາມາປົວແຕ່ນ້ອຍນະ. ປົວແຕ່ນ້ອຍກໍໄດ້ ໂຮມແປ້ງໄວ້ແລ້ວກໍ ໂຮມແປ້ງໄວ້ ເກັ່ງຄັກເນາະ ບັດໜ້າກໍນັ້ນແຫຼະ. ໝໍກໍເກັ່ງຄັກເນາະ ຂາເກີດມາແລ້ວ ອັນເປັນຊະດາກໍມັນຫົບຢູ່ໃນຂານະ. ບໍ່ຢຽດເລີຍແມ່ນບໍ່? ເບິ່ງນີ້ ອັດເບິ່ງນີ້ ເບິ່ງນີ້ ອັດເບິ່ງນີ້ ຂຶ້ນສູງ ບໍ່ໄດ້ລົງເລີຍ. ບໍ່ເອົາລົງ ບໍ່ເອົາລົງແບບນີ້ເນາະ. ບໍ່ ອັນນີ້ເຮົາໄປປົວມັນຈັ່ງລົງ. ພັບພີ້ເດີ ເອົາປ່ອຍຊິກະຢູ່ພີ້ແຫຼະ ເບິ່ງໜຶ່ງ ເບິ່ງນີ້ມາຢູ່ນີ້ ເບິ່ງນີ້ມາຢູ່ນີ້ ຂາເອິກພີ້ແຫຼະ. ເອົາບຸນນຳບໍ່ຢູ່ຕິ? ຈ້າ ກໍຢູ່ເທິງຕິ ອອກໄປນອກ. ຄິດວ່າຍັງນອນຢູ່ເທິງ ບໍ່ນອນແລ້ວເນາະ ມາລົງມານອນ ນອນວ່າ ນອນຢູ່ນະ. ຢູ່ເຮືອນກໍຂຶ້ນໄປນອນຕິ? ເອີ ຂ້ອຍບໍ່ໄປ ໄປແຕ່ລາວ ເຄື່ອງເປົ່າຢາມັນຫຍັງກໍໄປປະຢູ່ບ້ານ. ຢູ່ຫັ້ນມີແຕ່ເຮືອນມັນຫຼັງ ເຮົາຄົນດຽວເອົາໄວ້ ຢ້ານມັນມີຄົນທຳລາຍ ເຮົາໄປໄວ້ຢູ່ບ້ານ. ໂອ້ ທຸກຄົນຜູ້ໃດກໍຢາກເຫັນວ່າລູກບ່າວເຟືອງກັບສາວລີນະ ໄດ້ເຫັນແລ້ວບັດນີ້ນະ ຜູ້ໃຫຍ່ຜູ້ຕຸ້ຍ ແຕ່ຫາກ ຕະນາ ຕະນາຍົງ ຕີນຍັງກຳລັງ ໝໍຈະດີ ພະຍາບານໝໍຈະດີແລ້ວຕີນ. ເອີ ເອີກະຫຼາດ ເອີກະຫຼາດ ເອີຍ ພະຍາດ ບຸນຄຳ ເອີຍ ທ້າວບຸນຄຳ ເອີຍ ຊື່ທ້າວບຸນຄຳ ນຳສູ່. ເອີ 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 ບ່າວບຸນຄຳ ຜູ້ຍັງມາເປັນນັກຮ້ອງສຳເລັດເນາະ ບ່າວບຸນຄຳເນາະ ເນາະ. ຍັງມາໄປເຂົ້າຮຽນເອົາ. ຍັງມາເປັນນັກຮ້ອງສຽງດີຫັ້ນແຫຼະ. ລູກລາວຜູ້ໜຶ່ງກໍເປັນໄຂ້ ຜູ້ໜຶ່ງກໍເປັນໄຂ້ ບອກເຂົາເອົາມາ ໄອ້ຈອມ. ໄຂ້ ດຽວນີ້ນີ້ ຍັງໄຂ້ຢູ່ຕິ? ໄຂ້. ເອີ ຍັງບໍ່ດີ. ເອົາມາແຕ່ປ່າມາໄຂ້. ມາມື້ໃດ? ມາມື້ກ່ອນນີ້ແຫຼະ ສົ່ງ. ໄດ້ຊື້ຢາມາໃຫ້ກິນແລ້ວຕິ? ກິນແລ້ວມັນບໍ່ຢາກກິນນະ ໂຍມ. ເອີ ບໍ່ກິນ ບໍ່ກິນຢາບໍ່ດີ. ເຂົາເປັນເຈັບແຕ່ຕັບ ສອງໄອ້ນ້ອງ. ໄຂ້ເຫັບ ໂອ້ ຢາມີອະ ເອີ້ນໄຂ້ເຫັບ ເຫັບກັດແຕ່ໄຂ້ຕາແດງນະ. ຕາແດງ ຄີງຄອນ. ເຂົາເອີ້ນໄຂ້ແມງແດງເລີຍ. ອັນນີ້ແມ່ນລູກຊາຍບ່າວເຟືອງກັບສາວລີ ຫາກໍເຫັນຄັ້ງແລກ ມັນກໍຍາມເນາະ ບໍ່ເປັນຕາອີເປັນຜູ້ສະເໜ່ນະ. ໄດ້ 19 ມື້ ນະ ເດັກ 19 ມື້ ຜູ້ຫຍັງຜູ້ເປັນຕາສັງ ໜ້າແດງ ໜ້າຕາຄືໂຮ. ມືລະ ເບິ່ງນີ້ຄົດ ຄົດເຫຼັ້ມໜຶ່ງນະ. ເອີ ມືລະຄົດ ອັນບໍ່ຂຶ້ນເລີຍນີ້. ຂຶ້ນນະ ບີບໆມັນ. ເອີ ເບິ່ງ ຍັງບໍ່ໄດ້ບີບຕິ. ຄົດ ຄົດຢູ່ຊີ້ນີ້ລະ ເອີ ເຮົາເອົາຂຶ້ນຊິກໍຂຶ້ນເນາະ. ຂຶ້ນໄດ້ຢູ່. ເອີ ຂຶ້ນແລ້ວເຮົາວາງລົງແລ້ວຄົດເຂົ້າເນາະ. ມັນບີບ ມັນພັບ. ໂອ້ ອັນນີ້ມືນ້ອຍ ຍັງບໍ່ປົກກະຕິດີປານໃດເນາະ ນິ້ວຫຍັງເນາະ. ມັນບີບ ມັນພັບ ກະຫາກມີເລັບມີຫຍັງເດ້. ເປັນຕາສ້າງໃຫ້ມືນະ. ຕຸ້ຍອຸກປຸກ ຢູ່ວຽງນີ້ ປະມານມັນບໍ່ຫຼັບກໍ 6 ໂມງ ຈົນຮອດ 3 ໂມງກໍມັນກໍບໍ່ໃຫ້ບໍ່ຫຼັບ ຕຽງໄດ້ນັ່ງເຝົ້າ. 3 ໂມງມື້ເຊົ້ານີ້ ຕອນແລກມືດ ຈົນຮອດ 3 ໂມງ ເອີ ມັນຈັ່ງຫຼັບ. ຢູ່ພຸ້ນມັນສະບາຍເດ້ ມີແອ ມີແອ ມັນເຢັນເດ້. ຫ້ອງບ່ອນຢູ່ຫັ້ນ ເຂົາວ່າເດືອນໜຶ່ງ ອັນຢູ່ອັນກິນແດ່ ຄ່າຫ້ອງຖືກ 9 ລ້ານ ເດືອນໜຶ່ງ. ເອີ ປະມານນັ້ນແຫຼະ ຫາກບໍ່ໄດ້ຈ່າຍຕິ? ບໍ່ ຈ່າຍປະເທດ ຈ່າຍ ຕ່າງປະເທດ ໂອ້ ສວຍ. ເອີ ແບບເຂົາວ່າໃຫ້ຢູ່ລະ ບໍ່ເຊົາຫຼ້າແລ້ວຢູ່ພຸ້ນ. ມີແຕ່ເຂົາລ້ຽງແມ່ລາວ ມື້ໜຶ່ງ 30 ພັນ ເຂົາລ້ຽງ. ເອີ ສອງອ້າຍນ້ອງເຮົາແທ້ຊື້ກິນ. ບໍ່ໄດ້ໄປນຳບຸນນຳເນີ. ເອົາບຸນນຳ. ສອງອ້າຍນ້ອງໄດ້ຊື້ກິນເນາະ. ແລ້ວຄ່າຫ້ອງຄ່າຫຍັງໃຫ້ບໍ່ໄດ້ເສຍເນາະ? ຄ່າຫ້ອງເສຍວ່າ ໄດ້ເສຍນີ້ກໍ ແມ່ນ ເອີ ຈຸອັນນະ ແມ່ຈັນທະລີຫັ້ນນະຊ່ວຍ. ໂອ້ ລາວເປັນຜູ້ຈ່າຍເງິນໃຫ້. ລາວໄດ້ 3 ເດືອນລາວໄດ້ກັບຄືນໄປວຽງອີກ? ບໍ່ ບໍ່ໄດ້ຄືນຕິ? ໝົດສົງການນີ້ຈະໄປແລ້ວ. ເອີ ໝົດສົງການກໍໄປແລ້ວ. ເອີ ພໍດີຫັ້ນນະເນາະ ເກືອບມາບໍ່ພໍ ຄົນນ້ອຍຊ້ຳ ເກືອບມາບໍ່ເຈີ. ມາພໍດີເຈີຄົນນ້ອຍ. ນີ້ ມີແຮງຂະໜາດກໍເຫັນມັນນ້ອຍ ຕາແດງເລີຍ ເອີຍ ເອີຍ ເອີຍ. ຕາແດງຫຸ່ນໆ ໂອ້ ຮ້ອນເດ້. ເຮົາອຸ້ມເຮັດແນວເດີ ມັນກໍບໍ່ໃຫ້ກໍ ມັນບໍ່ຢ້ານ. ເດັກນ້ອຍບາງຄົນເຈີລະ ອັນນີ້ບໍ່ເປັນຫຍັງ ມັນອອກມາເຮົາມັກເຮັດ ມັນເຮັດແລ້ວລຶງເນາະ ມັນລຶງ ເຮົາມັກເຮັດ. ມັນບໍ່ຢ້ານຫຍັງ ເຮັດແນວເດີ ເຮັດບໍ່ຢ້ານ ບໍ່ໃຫ້. ເກັ່ງຂະໜາດເນາະ. ເອີຍ ເອີຍ ປຸກ ປຸກ ເອີຍ ນ້ອຍ ບໍ່ຕື່ນມາຊະເນາະ ບໍ່ຕື່ນເລີຍ. ຕື່ນ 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 ບໍ່ຕື່ນເລີຍ ຄົນນ້ອຍນີ້. ຕື່ນ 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 ໂອ້. ເອີຍ ບ້າເອີຍ. ໂອ້ ດູດນົມ ປັ້ນດູດນົມ. ປັ້ນດູດນົມຕິ. ເອີຍ ກະ ເອີຍ ເອົາແລ້ວ. ເອີຍ ເອີຍ. ປຸກ ປຸກ ໂອ້. ເປັນນ້ຳຢາຕິ? ເອີ ແມ່ນ. ໃສ່ຢາ. ເຂົາໃສ່ຢາຫຼາຍເດ້ ໃສ່ຢາຫຼາຍ. ໃສ່ຢາຮັກສາແມ່ຫັ້ນແຫຼະເນາະ. ຊາຕົນ ເຂົາໃສ່ເລືອດ ແທງແມ່ມັນ ໂອ້ ເລືອດຫັ້ນໃສ່ສາມຖົງ. ແທງແມ່ ມັນ ຊິລົ້ມຈາກຖົງພຸ້ນແລ້ວ ຢາສັກ. ມີຜົນກະທົບລູກຫັ້ນ. ຫຼາຍນະ. ຫຼານຊິ ເອີຍ. ເອົາຊຸດໃໝ່ຮະ ຊຸດໃໝ່ຮະ. ໂອ້ຍ ລົງໄດ້ ອາຍ ໄດ້ຊຸດໃໝ່ຮະອາຍ. ຊຸດໃໝ່ ສົ່ງບໍ່? ເອີ ພໍດີຖືກ ພໍດີ ອັນນັ້ນນະ ໄດ້ຊື້ຊຸດມາຕ້ອນຄົນນ້ອຍ. ໃຊ່ ລູກແມ່ຂອບໃຈ. ຊື້ຊຸດມາຕ້ອນຄົນນ້ອຍເດີ. ຂອບໃຈຫຼາຍໆເດີ. ມາມື້ໜ້າຊື້ມາໃຫ້ອີກເດີ. ໃຫຍ່ຫຼາຍໆ ນອນເຮັດຫຍັງ? ເອີ ເຈົ້າໃຫ້ ເຈົ້າໃຫ້ເນາະ. ອຸ້ມໄດ້ບໍ່? ບໍ່ ໃຫ້ ອຸ້ມໃສ່ເບົາເລີຍ. ອຸ້ຍ ບໍ່ໃຫ້ແຫຼະ. ບໍ່ໃຫ້ເນາະ. ເຂົ້າມາໃຫ້ຄົນເຂົາ ເຂົາເຈົ້າກໍອຸ້ມ. ອຸ້ມ. ເອີຍ ດິນຄຸຍຸຄຸຍຸ ເອີຍ ດິນຄຸຍຸຄຸຍຸ. ເຊົາ ແມ່ມັນ ບໍ່ແມ່ນເອົາ ມັນເອົາມາເຊົາ ແມ່ມັນໃຫ້ມັນອາບນ້ຳເຢັນນະ. ເອີ ອາບນ້ຳເຢັນ ອາບບໍ່ໃຫ້. ອາບນ້ຳເຢັນເດ້. ມັນຈົນໜາວ ຂ້ອຍຄ້າງໄຟ ອຸ້ມມັນຄ້າງໄຟ. ຫຼັບເສີຍ. ອັນນີ້ແມ່ນລູກຊາຍນ້ອຍບ່າວເຟືອງກັບສາວລີເນາະ. ເປັນຄົນປ່າແລ້ວອ້າຍນະ ເປັນຄົນປ່າແລ້ວ ແມ່ນບໍ່? ຢູ່ບ້ານເນາະ ມື້ນີ້ເນາະ ຮຽນໜັງສື. ເດີມາເຂົ້າຮຽນ. ເພິ່ນມາແຕ່ເຊົ້າຮຽນ. ຮຽກອ້າຍເຂົ້າມາຢາມ ລູກເອີຍ. ໂອ້ຍ ຈົນວ່າບໍ່ຊ່າງອຸ້ມ ຫຼັບເສີຍ ເບິ່ງນີ້ ຫຼັບເສີຍ. ບໍ່ມີ ບໍ່ໄດ້ໄປເອົານຳເຂົານະ. ໂອ້ ລົມສຳຜັດເຢັນສະບາຍດີ. ບໍ່ໃຫ້. ເອີ ບໍ່ໃຫ້ ປູ່ຕຸ້ຍ ປູ່ຕຸ້ຍ. ບໍ່ມີ. ທາງເຟສເພິ່ນ ບັດໜຶ່ງຂ້ອຍຂີ່ລົດເອົານຳ. ຫຼັບເສີຍ ບໍ່ໃຫ້ເລີຍ. ລູກບ່າວເຟືອງກັບສາວລີນະທຸກຄົນ ເຮົາຕ້ອງເລື່ອງ. ໂອ້ ຜູ້ຕຸ້ຍ ຕຸ້ຍຜູ້ງາມ ຜູ້ຫຼໍ່ຢູ່. ເຈົ້າ ລຸງມາກິນເຫຼົ້າກິນເບຍ ໄປລົມບ່າວໄປ ຊິນອນຫຍັງເອີຍ ໄປ ໄປລົມບ່າວໄປ. ບໍ່ຄືດຶກຊົກລຸດ. ອັນນີ້ພໍ່ມັນນະທຸກຄົນ ພໍ່ມັນອຸ້ມ ພໍ່ມັນອຸ້ມກໍເກັ່ງສົມຄວນ. ພໍ່ອຸ້ມລູກກໍເກັ່ງ. ນ້ອງໄປນຳແມ່ເບິ່ງຄລິບຫັ້ນນະ ຕອນນັ້ນອອກມາ ເອົາ ຢ່າເປີດເນາະ ອັດຄລິບ ອັນນ້ອງໄປນຳຈັບເນາະ ບາດໜຶ່ງ ຈັກມັນຂີ້ແມ່ ຈັກຂີ້ລູກເນາະ ອັນນັ້ນ ວ່າຢ່າໄປເຫັນ ນ້ອງກຳລັງ ມັນຂີ້ຕຽດ ປາກແຕກເລີຍ. ເອົາແທ້ໆເລີຍ. ຕອນຈົກມັນອອກມານີ້ ໂອ້ ຄັນເຮັດນັ້ນຕາຍ. ເອົາຕາຍແທ້. ຂ້ອຍຈົນໄດ້ຂໍຜີປູ່ຜີປ່າເຂົາບັດ ບໍ່ໃຫ້ແມ່ກັບລູກຕາຍ ຂາໄກ່ມາຮອດນີ້ ເພາະມັນຢູ່ທັງລູກທັງແມ່ ຮອດນີ້ຂາໄກ່ຕົວໜຶ່ງເຂົາກິນ ມັນຮອດຕາຍແລ້ວ ແມ່ມັນຕຳລົງ ມັນເບັ່ງບໍ່ອອກເລີຍ ເບັ່ງບໍ່ອອກ ເບັ່ງບໍ່ອອກ. ຂ້ອຍກັບພຸ້ນມັນເຈັບແຕ່ພີ້ໄປ ຂ້ອຍໄດ້ຂໍ ມາຮອດພີ້ຂາໄກ່ຕົວບັກໃຫຍ່ ນ້ອງບໍ່ນຳຈັບແຮງ ເຂົາວ່າ ນ້ອງບໍ່ຕ້ອງຈັບແຮງ ລູກຕາຍ ບໍ່ຈັບແຮງ ມັນມື່ນ ມັນຈັບເບິ່ງໜຶ່ງ ຈັບເບິ່ງໜຶ່ງ ໂອ້ຍ ເຂົ້າຫາໃນຕອນກິນນະ ເອົາໄໝ? ເອີ ບໍ່ຢາກ. ເອົາ ບໍ່ຢາກ ຢາກເຂົ້າ ຢາກເຂົ້າກໍກິນ. ມື້ໜຶ່ງຂ້ອຍໄປທ່ຽວເນາະ. ມື້ໜຶ່ງໄປທ່ຽວ. ແລກໄປທ່ຽວ ອາບນ້ຳ. ອາບນ້ຳແລ້ວມື້ນີ້. ຕຽມຕົວແລ້ວຕິ? ໂອ້ ອ້າຍດາ ເຢັນໆ ຈັກໜ້ອຍ ຈັກໜ້ອຍຈັ່ງໄປ. ຈັກໜ້ອຍເຮົາໄປ. ໃຈເຢັນໆ. ຫຼັບເສີຍຄົນນີ້. ເອົາ ອີກກໍໄປທ່ຽວເນາະ. ໄປທ່ຽວ.